ມາທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນ ຝາກພໍ່ແມ່ພີ່ນ້ອງປ້ອງປາຍ ມື້ນີ້ເຮົາກໍມີຜົນງານໃນການເຮັດສວນແບບອັດສະລິຍະເນາະ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ ຖ້າເບິ່ງຕອນມັນຊິເປັນວ່າມັນຊິເປັນແບບໃດ. ດຽວນີ້ເຮົາກໍຂຸດຈາກນັ້ນ ຕື່ນເຊົ້າມາມື້ເຊົ້ານີ້ເຮົາໄດ້ຂຸດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກນານ. ເຮົາຊິປູກຜັກປູກໝີ່ຊີຊໍຢູ່ໜ້າບ້ານເຮົາເອງເນາະ ພໍ່ແມ່ພີ່ນ້ອງ. ໂຕນີ້ເຮົາປູກໃສ່ນີ້ ຈະປູກໃສ່ນີ້ເນາະ. ຖ້າເບິ່ງວ່າເຮົາຊິປູກຜັກຫຍັງແດ່ ເຮົາຈະໄປຊື້ຜັກມາປູກເນາະ ມື້ນີ້ເນາະ. ນີ້ ແລ້ວເຮົາກໍມາຖາງອະນາໄມບ່ອນຮົ່ມໃໝ່ ເອົາໄວ້ນັ່ງຊຸມແຊວແມວໂພງ ນັ່ງຫຼິ້ນໃຫ້ FC ເຮົາໄດ້ເບິ່ງໄດ້ຊົມ. ຝາກກົດໄລ ກົດແຊ ກົດຕິດຕາມ ເບິ່ງຄລິບດີໆ ສາລະໜ້າຮູ້ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງເນາະ. ຖ້າເບິ່ງເຮົາຊິປູກຜັກ ແລ້ວມັນຈະຂຶ້ນມາ ແລ້ວມັນຈະງາມສ່ຳໃດ. ແຕ່ມື້ນີ້ບ່າວສອນໄຊຂຸດມື້ເຊົ້ານີ້ ບ່າວສອນໄຊຍັງບໍ່ໄດ້ອັນນັ້ນ ບໍ່ໄດ້ອັດຄລິບມື້ເຊົ້ານີ້ ຂາຂຸດຜູ້ດຽວ ເປີດເພງຟັງເດ້ ໂທລະສັບໜ່ວຍດຽວ ໂທລະສັບກໍໂທລະສັບເນົ່າໆ ໂທລະສັບເພແລ້ວ ແນວໃດກໍປະຄອງມັນໄປກ່ອນ ເຮັດຄລິບໄປກ່ອນເນາະ ພໍ່ແມ່ພີ່ນ້ອງປ້ອງປາຍເຮົາ. ຝາກເປັນກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ FC ທີ່ໜ້າຮັກໝົດສູ່ຄູ່ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ເອົາ ບາຍບາຍ.